ເຮົາກໍຮູ້ເບິດແລ້ວ ອັນນີ້ນະ ເຮົາເຫັນເບິດແລ້ວ. ດັ່ງນັ້ນ ການທ້ອນໂຮມລາວນີ້ ຕ້ອງແມ່ນລາຊະວົງສາມາດທ້ອນໂຮມໄດ້. ດັ່ງນັ້ນແຫຼະພີ່ນ້ອງ ຫາກຄົນລາວຍັງບໍ່ເຂົ້າໃຈ ຍັງອິດສາບັງບຽດກັນຢູ່ ຊິເອົາມາເຮັດຫຍັງເຈົ້ານະ? ກະຍັງວ່າເພິ່ນມີປະໂຫຍດ ເພິ່ນມີຄຸນນະວຸດທິ ເພິ່ນມີບາລະມີ ເພິ່ນມີບົດບາດ ເພິ່ນບໍ່ຕາຍຫັ້ນນະ ເຂົາຂ້າບໍ່ຕາຍຫັ້ນນະ ໝາຍຄວາມວ່າບຸນຂອງລາວຍັງມີຢູ່ໃດ໋. ເຖິງຈະໄລ່ວ່າຮ້າຍເຫດປານໃດກໍຕາມ ແຕ່ວ່າບໍ່ຕາຍ. ພະເຈົ້າຟ້າງຸ່ມຖືກລ່ອງແພໄຫຼນ້ຳໄປເຖິງຂະເໝນ ລອດໄປຕາມແມ່ນ້ຳຂອງ ຜ່ານຫຼີ່ຜີໄປບໍ່ຕາຍຫັ້ນນະ. ທຳມະໂຊກບໍ່ດີຕົກຫຼີ່ຜີແລ້ວກໍຕາຍລະ ແຕ່ພັດໄປເວີນເຂົ້າຕາຝັ່ງ ຄູບາເຫັນກໍເລີຍເອົາຂຶ້ນ ບໍ່ໄດ້ຕົກຮອດຫຼີ່ຜີ ແລ້ວໄປໃຫ້ພະເຈົ້າແຜ່ນດິນຂະເໝນ. ດັ່ງນັ້ນພີ່ນ້ອງເອີຍ ການຊ່ວຍກັນຄົນລາວສາມັກຄີກັນ ມັນເປັນການດີ ມັນເປັນຈຸດດີ. ມີລາຊະວົງມີຈຸດດີເນາະ. ດັ່ງນັ້ນ ອີຣານ 47 ປີ ທີ່ເຈົ້າຣາຊີປາລາວີຈາກບ້ານມາ ເງິນລາວມີມະຫາສານ ລາວເປັນເສດຖີ ລາວຄ້າລາວຂາຍລາວເດີນ ຖ້າລາວບໍ່ສົນໃຈກໍໄດ້ ລາວບໍ່ສົນໃຈກໍໄດ້. ແຕ່ວ່າເຈົ້າຣາຊີປາລາວີກ່ອນຈະຕາຍໄປ ຂໍສ້າງຄຸນງາມຄວາມດີໄວ້ຕໍ່ອີກ ເໝືອນດັ່ງພໍ່ເຄີຍສ້າງໄວ້ ຄວາມຈະເລີນທີ່ພໍ່ເຄີຍເຮັດໄວ້ ຈະໄປລວມຄົນອີຣານ ໃຫ້ເປັນປະຊາທິປະໄຕ ໃຫ້ຮັກໃຫ້ແພງກັນ ໃຫ້ເປີດກວ້າງ ໃຫ້ມີສິດເສລີພາບ ໃຫ້ມີປະຊາທິປະໄຕ. ຣາຊີປາລາວີອາສາສະໝັກ ແລະ ຄົນອີຣານເຂົາກໍພ້ອມກັນໂລດ. ຂ້າພະເຈົ້າກໍຢາກເຫັນແບບນັ້ນລະ ຄົນລາວນີ້ ນີ້ ດັ່ງນັ້ນ ສຳລັບການາດານີ້ ຂ້າພະເຈົ້າອາສາສະໝັກ ຂ້າພະເຈົ້າເຮັດໄດ້ແລ້ວທຸກມື້ນີ້. ຕອນແຕ່ກ່ອນນັ້ນເຮັດຍາກ ຂ້າພະເຈົ້າບໍ່ມີເຄື່ອງມື ບໍ່ມີອັນສື່ສານ ບໍ່ມີເຟສບຸກ ບໍ່ມີເຟສບຸກ ບໍ່ມີອິນເຕີເນັດທັນສະໄໝແບບນີ້ ແລະ ກໍບໍ່ມີບົດບາດຄືຄູ່ມື້ນີ້. ທຸກມື້ນີ້ ອ້ອມຂ້າງຂ້າພະເຈົ້າມີເບິດແລ້ວ ມີເຄື່ອງມືເບິດແລ້ວ. ຕັ້ງແຕ່ກ່ອນຂ້າພະເຈົ້າເຮັດນັ້ນ ລູກກໍຍັງນ້ອຍໆ ອາຍຸ 10 ປີ ຊ່ອຍພໍ່ກໍບໍ່ໄດ້ ເຮັດຫຍັງກໍບໍ່ໄດ້. ຄູ່ມື້ນີ້ ເຂົາໃຫຍ່ເບິດແລ້ວ ເຂົາຮູ້ຈັກ ເຂົາມີຄວາມສາມາດເບິດແລ້ວ. ລາວເປັນຄົນຊາວເປີຊຽນ ເຈົ້າຊາຍອີຣານ ກໍນັ້ນແຫຼະ. ອີຣານກໍເປັນຄົນເປີຊຽນຫັ້ນແຫຼະ. ດັ່ງນັ້ນປ່ຽນໄດ້ ແກ້ໄຂໄດ້ ທຸກສິ່ງທຸກຢ່າງມັນມີການປ່ຽນແປງພີ່ນ້ອງ ມີການແກ້ໄຂ. ຂະເໝນເຂົາກໍນຳເອົາ ຂະໜາດຢູ່ຝຣັ່ງເສດເຂົາກໍນຳເອົາມາເປັນເຈົ້າ ເຫັນບໍ່? ເຖິງແມ່ນວ່າເຂົາຊິເກີດສົງຄາມກັບໄທກັບຫຍັງຜິດກັນ ກໍເລື່ອງຊາຍແດນເຂົາ ແຕ່ພາຍໃນປະເທດເຂົາ ເຂົາພະຍາຍາມແກ້ໄຂຢູ່ ເຂົາພະຍາຍາມເຄື່ອນໄຫວຢູ່. ສຳເລັງສີກໍພະຍາຍາມກັບຄືນມາ ເຫັນບໍ່? ພະຍາຍາມການປ່ຽນແປງຢູ່ເດ້. ໝົດຮຸນເຊັນໄປ ໝົດແລ້ວຮຸນເຊັນໄປນີ້ນະ ຂະເໝນປ່ຽນແນ່ນອນ. ເຮົາຕ້ອງເຂົ້າໃຈກັນໄດ໋ພີ່ນ້ອງເອີຍ ຕ້ອງໃຈກວ້າງເດີ. ລູກຫຼານທີ່ບໍ່ເຂົ້າໃຈກໍມາຟັງກ່ອນ ຢ່າຟ້າວຫຸນຫັນພັນແລ່ນ. ລາວເຮົານີ້ໃຫ້ສະຫຼາດແດ່. ເປັນເດັກນ້ອຍຢ່າເມົາຕັ້ງແຕ່ຄວາມໂກລາຫົນ ຢ່າເມົາຕັ້ງແຕ່ບ້າຢາບ້າ ຢ່າເມົາຕັ້ງແຕ່ອຳນາດ. ເຂົາຂາຍປ່າໄມ້ ຂາຍບໍ່ແຮ່ຈົນໝົດ ເຈັກມັນເອົາ ແກວມັນເອົາ. ພີ່ນ້ອງຮູ້ຈັກບໍ່ ອາເມລິກາຊິມາຈັດການກັບລາວແດງນີ້ຍ້ອນແນວໃດ? ສູນກາງອັນນັ້ນ ເຂົາຮ້ອງວ່າເປັນຫຍັງ? ພວກທີ່ຕົ້ມເງິນຄົນຫັ້ນນະ ມັນເປັນສູນກາງອັນນັ້ນ ເປັນສູນກາງ ບັກເຈົ້າເຫວີຍນີ້ເປັນສູນກາງ ມັນຢູ່ໃນປະເທດລາວໃດ໋ພີ່ນ້ອງເອີຍ. ມັນກໍ່ຈາກນີ້ ຂະຫຍາຍໄປພະມ້າ ຂະຫຍາຍໄປຂະເໝນ ຈາກລາວໃດ໋ ຂະຫຍາຍໄປໄທ. ບັກເຈົ້າເຫວີຍນີ້ຕັ້ງລາຊາມັນຢູ່ໃນຫັ້ນ ຄິງໂຣມັນນີ້ນະ. ອັນນີ້ສຳຄັນເດີພີ່ນ້ອງ. ດັ່ງນັ້ນ ອາເມລິການີ້ຕັ້ງບັນຊີດຳຢູ່ແລ້ວ ລາວນີ້ ມັນເຂົ້າທາງ. ແຕ່ວ່າຕອນນີ້ພໍ່ໃຫຍ່ທຣຳລາວເມົານຳອີຣານເນາະ ລາວເມົານຳຄິວບາ. ຄິວບານີ້ ນັ້ນແຫຼະ ພວກຄໍເຊັນເຕີນັ້ນແຫຼະ ພວກສະແກມເມີ ພວກຄໍເຊັນເຕີນັ້ນ ມັນຢູ່ໃນລາວ. ບັນຊີດຳຂອງເຂົາຈັດແລ້ວ ເລື່ອງດິນເລື່ອງດອນແມ່ນຫຍັງກໍຕາມ ແມ່ນພວກເຮົາກັບຄືນໄປນີ້ ເຮົາຈະຈັດການເບິດອັນນີ້ນະ. ຄົນລາວຕ້ອງແກ້ໄຂໃໝ່ ຕ້ອງແກ້ໄຂໃໝ່ ຕ້ອງເຊັນສັນຍາໃໝ່ເດ້ພີ່ນ້ອງ. ຍຶດຄືນ ຄິງໂຣມັນຍຶດຄືນມາເປັນຂອງປະເທດລາວເດ້. ຈັດການບັກເຈົ້າເຫວີຍໃຫ້ມັນບໍ່ມີແຜ່ນດິນຢູ່. ເປັນຫຍັງເຈົ້າຊິໄປຂາຍຊາດໃຫ້ຜູ້ອື່ນ? ນີ້ແຫຼະ. ດັ່ງນັ້ນຄົນລາວເຮົາຕ້ອງມີສະຕິ ຕ້ອງເດີນຕາມທາງອັນນີ້. ຄິວໃຜຄິວມັນລໍກ່ອນແມ່ນບໍ່ລະ? ເປັນຈັ່ງຊັ້ນ. ແຕ່ວ່າຕອນນີ້ເຮົາຕ້ອງຊັບພອດ ເຮົາຕ້ອງຊັບພອດເຕີ ເຮົາຕ້ອງສະໜັບສະໜູນເລື່ອງລາຊະວົງກ່ອນ. ລາວລວມລາວບໍ່ໄດ້ຜິດຜູ້ໃດເບິດ. ສູນກາງສະແກມເມີຢູ່ຄິງໂຣມັນນັ້ນແຫຼະ. ການພະນັນ, ການຄ້າມະນຸດ, ຄ້າຢາເສບຕິດ, ຫຼອກລວງປະຊາຊົນຄົນທົ່ວໂລກ. ອາເມລິກາເຂົາໝາຍຕາເບິດແລ້ວ. ດັ່ງນັ້ນເຮົາອອກມາໄວໆ, ຮ່ວມມືກັນໄວໆ. ຄັນເຮົາເປັນກ້ອນເປັນໜ່ວຍແລ້ວ ໃຜຊິທຳລາຍເຮົາໄດ້? ລວມຕົວກັນກໍຄືເວົ້າຕອນນີ້ແຫຼະ. ຢູ່ພາຍໃຕ້ລາຊະວົງ ບໍ່ຕ້ອງວ່າຜູ້ໃດ, ຄັນຊິວ່າລຸງສຸນທະລາເປັນຫົວໜ້າ ເຂົາຊິເສຍປຽບ. ລຸງສຸນທະລາກໍເປັນຄົນຮັບໃຊ້ພະອົງ, ເປັນຄົນຊ່ອຍພະອົງ, ເປັນປາກເປັນສຽງ. ຄັນວ່າລາຊະວົງບໍ່ເສຍປຽບໃດ໋, ຜູ້ໃດກໍເຂົ້າໄປໄດ້. ຄັນວ່າມາເປັນລູກນ້ອງລຸງສຸນທະລານີ້ ໂອ້ຍ ເຂົາຊິຍອມບໍ່? ເຂົາບໍ່ຍອມໃດ໋. ແຕ່ວ່າລຸງນີ້ກໍເປັນຜູ້ຮັບໃຊ້, ຜູ້ໃດກໍເປັນຜູ້ຊ່ອຍ, ຜູ້ໃດກໍເປັນຜູ້ຮ່ວມມື, ບໍ່ເສຍປຽບອັນນັ້ນນະ. ລາວມັນຕາຍຍ້ອນປຽບ. ຕ້ອງຊ່ອຍກັນຄົນລະໄມ້ຄົນລະມື. ບາດກ້າວຂອງລາຊີປາລາວີ ໜັກໜ່ວງທີ່ສຸດຄື ການຫຼອກລວງຄົນ, ການຫຼອກລວງຄົນ. ເຮົາກໍບໍ່ເຂົ້າໃຈ, ຂຽນມາສຸດແມ້, ຂຽນບໍ່ສຸດ ອ່ານບໍ່ໄດ້. ຄົນເກັ່ງນະມັນບໍ່ອຶດແລ້ວ, ພຽງແຕ່ວ່າເຮົາລວມກັນກ່ອນ. ເຈົ້າລວມກັນແລ້ວ, ຄັນເຈົ້າລວມຕົວກັນເປັນໜຶ່ງດຽວແບບພາຍໃຕ້ລາຊະວົງແລ້ວນະ ແລະ ຜົນງານຂອງເຈົ້າ, ຄວາມສຳຄັນຂອງເຈົ້າ, ປະສົບການຂອງເຈົ້າ, ຂອງຄົນລາວເຮົານີ້ນະ ມັນຈະຜຸດເດັ່ນຂຶ້ນມາ. ມັນຈະເລືອກໄດ້. ລຸງກໍເລືອກຕອບສະໜອງເລີຍເດ້, ນຳພາເພິ່ນຂຶ້ນພົບລັດຖະບານ. ອັນນັ້ນຄວາມສາມາດຂອງລຸງ, ມີຄວາມສາມາດແນ່ນອນ, ອັນນີ້ແປງທາງໄວ້ແລ້ວ. ຖ້າເພິ່ນເດືອດ ເພິ່ນອາບ ເພິ່ນເວົ້າຍາມໃດຫັ້ນນະ, ວ່າແຕ່ເພິ່ນຮຽກຮ້ອງຍາມໃດ, ຂ້າພະເຈົ້າພໍໄດ້ແລ້ວ, ໄດ້ແລ້ວ, ປະສົບການມາໄດ້ແລ້ວ, ກໍແປງທາງໄວ້ໄດ້ອີກ. ນີ້ແຫຼະ. ດັ່ງນັ້ນ ການສື່ສານກັນຄູ່ມື້ນີ້ ຜູ້ສະໜັບສະໜູນກໍມີແລ້ວ. ພຽງແຕ່ວ່າເພິ່ນກັບມາແຕ່ອົດສະຕຣາລີແລ້ວ, ເພິ່ນມາອາເມລິກາແລ້ວ, ມາການາດາແລ້ວ, ເພິ່ນຊິເຮັດຫຍັງຕໍ່ຫັ້ນນະ? ໃນການາດາເພິ່ນຊິຫາໃຜ? ຂ້າພະເຈົ້ານີ້ມີການແຕ່ງຕັ້ງໄວ້ແລ້ວ. ຂ້າພະເຈົ້າກໍຈະເຮັດໜ້າທີ່ຂອງຂ້າພະເຈົ້າເທົ່ານັ້ນຊື່ໆ. ນີ້ ດັ່ງນັ້ນ ການເຮັດການທຳນີ້ຕ້ອງການການຊ່ວຍເຫຼືອຈາກທຸກຄົນ. ຄົນໃນປະເທດກໍໃຫ້ຕື່ນຕົວເອົາເອງຫັ້ນແຫຼະ. ລຸງຊ່ອຍຫຍັງບໍ່ໄດ້ໃນຕອນນີ້ນະ ເພາະວ່າພວກເຈົ້າຍັງໃຫ້ໂຈນຄອງອຳນາດຢູ່ ລຸງກໍຊ່ອຍບໍ່ໄດ້ແຫຼະ. ຕ້ອງຄົນໃນປະເທດນັ້ນຕື່ນ ປະຕິເສດອຳນາດນີ້ອອກໄປເນາະ. ຈະເຮັດຫຍັງເກີນບໍ່ໄດ້ ມີແຕ່ບອກ ມີແຕ່ແນະນຳເທົ່ານັ້ນ ຄົນໃນປະເທດຫັ້ນນະ. ລາຊະວົງເພິ່ນມີກຳລັງໃຈຕໍ່ປະຊາຊົນແທ້ຈິງ ແລະ ຜູ້ອາວຸໂສຕໍ່ເນື່ອງນຳ. ກໍແມ່ນຫັ້ນແຫຼະ ຜູ້ອາວຸໂສຫັ້ນນະ ເຂົາເຈົ້າກໍໄປນຳຢູ່ແລ້ວ. ແຕ່ສຳຄັນວ່າຄົນລາວທີ່ຢູ່ປານກາງຄົນນີ້ນະ 60 ລົງມານີ້ນະ ຕ້ອງຍອມເສຍສະຫຼະໃດ໋ ຕ້ອງທ້ອນໂຮມກັນໃດ໋ ຕ້ອງເຊື່ອໃດ໋. ໃນອາເມລິການີ້ນະ ມີ 900,000 ຄົນ ຫາລ້ານຄົນ ແລະ ຊິບໍ່ເຮັດຫຍັງ ຊິເມົາແຕ່ຜົນປະໂຫຍດຫັ້ນບໍ? ອັນນີ້ກໍຕ້ອງຄິດເດ້ ຄົນລ້ານກວ່າຄົນມັນເປັນແຮງມະຫາສານເດ້. ຈັດກອງປະຊຸມທ້ອນໂຮມຄົນລາວນີ້ນະ ອອກຜູ້ລະ 100 ດອນນີ້ ປຸ້ຍ ເຫຼືອກິນເຫຼືອໃຊ້ແລ້ວພີ່ນ້ອງ. ອອກຜູ້ລະ 100 ນະ ຂ້າພະເຈົ້າຊິໃຫ້ຫຼາຍກວ່ານັ້ນ ເສຍຫຼາຍກວ່ານັ້ນພີ່ນ້ອງ ເສຍສະຫຼະຫຼາຍກວ່ານັ້ນ ຂ້າພະເຈົ້ານີ້ນະ ຂໍແຕ່ວ່າເຮັດເພື່ອບ້ານເພື່ອເມືອງ. ຂ້າພະເຈົ້າທຸ່ມເທມາຕະຫຼອດ ເຮັດເພື່ອບ້ານເພື່ອເມືອງ ບໍ່ຢ້ານທຸກຍ້ອນດອກອັນນີ້ນະ ຂໍແຕ່ບ້ານເມືອງມັນລວມກັນໄດ້. ດັ່ງນັ້ນຈຸດດຽວ ເຮົາເອກະເທດກັນຫຼາຍກໍບໍ່ໄດ້ແທນ ຕ້ອງຈຸຈອດກັນໄດ໋ ເຮັດໃຜເຮັດມັນນັ້ນນະ. ເຈົ້າລອງເບິ່ງດູ ເຈົ້າດຶງໄມ້ຫັ້ນນະ ເອົາດຶງຈັ່ງຊີ້ແທນ ເວົ້າຈັ່ງຊີ້ ໃຫ້ຄິດຈັ່ງຊີ້ເດີແທນເດີ. ເຈົ້າແກ່ໄມ້ຫັ້ນນະ ຖ້າແກ່ພ້ອມກັນ ດຶງເຊືອກເສັ້ນດຽວກັນນະ ໄມ້ຈະໄປ ລາກໄປໄດ້. ຖ້າຊຸກຄົນລະເທື່ອ 100 ຄົນ ແຕ່ຊຸກຄົນລະເທື່ອນະ ບໍ່ໄດ້. ພໍ່ຕູ້ຂ້າພະເຈົ້າສອນນິທານໄວ້ວ່າ ມີຄົນ 100 ຄົນເດີນທາງໄປ ແຕ່ຄົນລະທິດລະທາງ ມາຈາກຫຼາຍແຫ່ງ ມ້າຫີນຕົວນັ້ນລົງມາໃສ່ພູ ມາທາງຕັນທາງໄປບໍ່ໄດ້ ທາງຂ້າງກໍແມ່ນເຫວ ທາງເທິງກໍແມ່ນທັບຜາ ໄປບໍ່ໄດ້ ຄາຫີນ ຂ້າມບໍ່ໄດ້ ຫີນນັ້ນສູງ. ຄົນ 100 ຄົນ ຊິເຮັດຈັ່ງໃດຈັ່ງຊິໄປໄດ້? ນັ່ງໃຜນັ່ງມັນ ໃຜກໍບໍ່ເວົ້ານຳກັນ. ແຕ່ມີຄົນໜຶ່ງລະບອກວ່າ ເຮົາລວມກັນໄດ້ບໍ່? ຕັດເອົາໄມ້ນີ້ນະ ມາງັດຫີນນີ້ນະ ມາໜູນຫີນນີ້ນະ ມັນໝິ່ນຢູ່ແລ້ວ ມັນຊິຕົກຢູ່ແລ້ວນີ້ ເຮົາຊຸກໜ້ອຍໜຶ່ງມັນກໍຕົກ ງັດໜ້ອຍໜຶ່ງມັນກໍຕົກ. ເບິດທຸກຄົນຄິດນຳກັນ ພ້ອມກັນເຮັດ ງັດຫີນອອກຈາກທາງໄດ້. ນັ່ງມາຫັ້ນສາມມື້ສາມຄືນ ບໍ່ພາກັນເຮັດຫຍັງ ເພາະວ່າຜູ້ໃດກໍບໍ່ເຂົ້າໃຈກັນ. ແຕ່ວ່າຕົກລົງກັນໄດ້ແລ້ວ ງັດໄມ້ ເອົາໄມ້ມາງັດຕົກອອກ. ກະຫຼ່ຽງທຳໄມທຳແປັບດຽວ ຄົນລາວບອກມີຕັ້ງ 2 ລ້ານຄົນ ກະຫຼ່ຽງໄດ້ລັດປົກຄອງຕົນເອງແລ້ວ ນີ້ໄທຊ່ວຍດ້ວຍນະ ໃຄກໍຮູ້ ຖ້າລາວຈະທຳ ໄທຊ່ວຍຢູ່ແລ້ວ. ແມ່ນບໍ່? ນັ້ນກະຫຼ່ຽງເຂົາທຳກໍບໍ່ແມ່ນວ່າປະເທດໄທຊ່ອຍດອກ. ກະຫຼ່ຽງເຂົາໃຫຍ່ຂຶ້ນ ໃຫຍ່ຂຶ້ນ ຍ້ອນຕ່າງປະເທດສະໜັບສະໜູນ. ເຫັນເຂົາໃຫຍ່ຂຶ້ນ ໃຫຍ່ຂຶ້ນແລ້ວ ກຳລັງເຂົາຫຼາຍແລ້ວ ລັດຖະບານໄທຈຶ່ງໄດ້ຮັບຮູ້ເຂົາ. ອັນນັ້ນແມ່ນ ແມ່ນເດີ. ແຕ່ເລີ່ມຕົ້ນເຂົາກໍ່ນະ ບໍ່ມີຜູ້ໃດມາກໍ່ນຳດອກ.